ດີໃຈນຳນ້ອງທິດາລາວ ໂອ້ຍ ໄປທາງໃດກໍມີແຕ່ຄົນຕ້ອນຮັບ ໄປຝັ່ງລາວກໍມີແຕ່ຄົນຕ້ອນຮັບ ໄປຝັ່ງໄທກໍມີແຕ່ຄົນຕ້ອນຮັບ ມາຕຸ້ມມາໂຮມກັນ ມາເອົາຂອງມາຝາກນ້ອງ ໂອ້ຍ ດີໃຈນຳເດ້ພີ່ນ້ອງ ມີແຕ່ຄົນມາຕຸ້ມມາໂຮມໃຫ້ກຳລັງໃຈນ້ອງ. ນີ້ແຫຼະສິນລະປິນຕົວນ້ອຍພີ່ນ້ອງ ໄປສ້າງຊື່ສຽງຢູ່ປະເທດໄທເນາະ ໄດ້ຮັບໂອກາດຈາກພໍ່ແມ່ພີ່ນ້ອງຄົນໄທເນາະພີ່ນ້ອງເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງຄົນໄທຄົນລາວເນາະ ແລະກະ FC ຂອງນ້ອງທິດາລາວພີ່ນ້ອງເອີຍ ທິດາຕົວນ້ອຍໆຈາກຝັ່ງລາວເນາະ ທີ່ໄປເດັ່ງໄປດັງ ໄດ້ຮັບໂອກາດຈາກຜູ້ຫຼັກຜູ້ໃຫຍ່ຈາກປະເທດໄທພີ່ນ້ອງເອີຍ. ເຫັນຄລິບນີ້ເນາະພີ່ນ້ອງເນາະ ໂອ້ຍ ດີໃຈຫຼາຍພີ່ນ້ອງ ນ້ອງກັບມາແຕ່ໄທເນາະ ກັບມາບ້ານຕົວເອງເນາະພີ່ນ້ອງເນາະ ແລ້ວໄປຫາເລາະຕະຫຼອກຕະຫຼາດເນາະ ກັບພໍ່ບຸນທຳຂອງນ້ອງເພິ່ນເນາະພີ່ນ້ອງເນາະ ຜູ້ທີ່ຊຸກຍູ້ ແລະກະໃຫ້ໂອກາດນ້ອງ ໂອ້ຍ ພີ່ນ້ອງດີໃຈເດ້ ຜູ້ໃດເດ້ຊິໄດ້ວາດສະໜາດີຄືນ້ອງເພິ່ນເນາະ ມີຜູ້ຫຼັກຜູ້ໃຫຍ່ໃຈດີຂະໜາດນີ້ເນາະ ຊ່ອຍເຫຼືອນ້ອງ ໂອ້ຍ ພີ່ນ້ອງເອີຍ ອອນຊອນເນາະ ແລະກະໃຫ້ກຳລັງໃຈນ້ອງນີ້ແຫຼະພີ່ນ້ອງເອີຍ ສະໜັບສະໜູນເດັກນ້ອຍເນາະ ອະນາຄົດນີ້ຄືຊິໄກພີ່ນ້ອງເອີຍເນາະ ເພາະວ່າອາຍຸຍັງໜ້ອຍ ແລ້ວມີຄວາມສາມາດມາກມາຍເຫຼືອເກີນ ນ້ອງນີ້ເປັນຄົນເວົ້າດີພີ່ນ້ອງ ນ້ອງເປັນຄົນເວົ້າດີແຮງ ເວົ້າກັບຜູ້ຫຼັກຜູ້ໃຫຍ່ ມາລະຍາດດີເນາະ ລຽບລຽງຄຳເວົ້າອອກມາແຕ່ລະຄຳນີ້ ໂອ້ຍ ຈະແມ່ນມ່ວນພີ່ນ້ອງເອີຍ. ນີ້ແຫຼະ FC ຂອງນ້ອງທິດາລາວ ຫຼາຍຄົນເຂົ້າມາຄອມເມັນບ່າວກ້ອງ ມາໃຫ້ກຳລັງໃຈບ່າວກ້ອງ ກໍຂອບຄຸນຫຼາຍໆເດີພີ່ນ້ອງ. ບໍ່ແມ່ນຫຍັງພີ່ນ້ອງ ຖ້າວ່າບ່າວກ້ອງກໍມັກເດັກນ້ອຍແບບນີ້ຄືກັນເນາະ ເດັກນ້ອຍທີ່ມີຄວາມສາມາດ ຖ້າວ່າມີໂອກາດເນາະ ຕົວເອງກໍຢາກສະໜັບສະໜູນ ຊັບພອດ ທີ່ຈະຊັບພອດໄດ້ຄືນີ້ແຫຼະ ມາເວົ້າສູ່ພີ່ນ້ອງຟັງນີ້ແຫຼະເນາະ ເພາະວ່າຄົນລາວເຮົາເນາະ ທີ່ຈະໄດ້ຮັບໂອກາດແນວນີ້ນະ ມີໜ້ອຍແຮງໃດເນາະ. ນີ້ແຫຼະ ໃຄແນ່ນ້ອງມາເຫັນພໍ່ບຸນທຳເນາະ ພໍ່ບຸນທຳເພິ່ນຊ່ອຍຊຸກຍູ້ໃຫ້ໄປຫາຜູ້ນັ້ນຜູ້ນີ້ ໄດ້ໄປຂຶ້ນຮອດເວທີໃຫຍ່ເດ້ພີ່ນ້ອງ ເວທີໃຫຍ່ຂອງໄທເລີຍເນາະ. ອີ່ຫຼີເດ້ພີ່ນ້ອງເອີຍເນາະ ມີສ່ວນໜ້ອຍໃດຄົນຊິໄດ້ໄປແບບນັ້ນເນາະ ໄປເຈີພີ່ອຸ໋ງອິງແດ່ ພານ້ອງໄປ ນ້ອງກໍຈົນໄຫ້ເດ້ພີ່ນ້ອງເອີຍ ຄວາມດີໃຈເນາະ ອາດຊິເປັນໄອດອນຂອງນ້ອງເລີຍເນາະ ນ້ອງອຸ໋ງອິງກໍໄດ້ເນາະພີ່ນ້ອງເນາະ ເພາະວ່ານ້ອງອຸ໋ງອິງນີ້ມີນ້ຳສຽງທີ່ໄພເລາະ ນ້ອງກໍ ໂອ້ຍ ເດີນຕາມພີ່ອຸ໋ງອິງແຫຼະເນາະພີ່ນ້ອງເນາະ ພີ່ອຸ໋ງອິງນີ້ເວົ້າກໍມ່ວນເນາະ ພໍ່ຈ໋າແມ່ຈ໋າ ຖ້າຜູ້ໃດໄດ້ໄປຟັງ ໄດ້ໄປຕິດຕາມເນາະພີ່ນ້ອງເນາະ. ນີ້ແຫຼະ ບ່າວກ້ອງມັກອັນໜຶ່ງຄືມັກສຽງຮ້ອງສຽງລຳນີ້ແຫຼະພີ່ນ້ອງ ທີ່ມັນສື່ສານ ທັງເປັນເພງ ເປັນທຳນອງເພງ ທັງພິນທັງແຄນນີ້ ສື່ສານໃຫ້ຄົນທັງສອງຝັ່ງໄທລາວເຮົານີ້ ຍັງຮັກໝັ້ນແກ່ນກັນນີ້ແຫຼະພີ່ນ້ອງ. ເພາະວ່າຫຍັງ? ເພາະວ່າເຮົານະມາບ່ອນດຽວກັນພີ່ນ້ອງ ສາຍເລືອດດຽວກັນ ແຕກຕ່າງແຄ່ນ້ຳໂຂງໄປກັ້ນ ແລ້ວກະສັນຊາດເຮົານີ້ແຫຼະພີ່ນ້ອງນະ ທີ່ແຕກຕ່າງກັນ ແຕ່ເຊື້ອຊາດເຮົານະ ນີ້ແຫຼະພີ່ນ້ອງ ກຣີດເລືອດອອກມາກໍຄືກັນພີ່ນ້ອງເອີຍ ກິນເຂົ້າໜຽວຄືກັນນີ້ແຫຼະເນາະ. ພີ່ນ້ອງຄົງຊິເຂົ້າໃຈວ່າກິນເຂົ້າໜຽວຄືກັນ ເປັນຄົນທາງໃດນໍ ວ່າ ອ້າວ ບໍ່ຮູ້ຈັ່ງໃດພີ່ນ້ອງ ຄົນກິນເຂົ້າໜຽວນີ້ ຄົນອີສານ ຄົນລາວເຮົານີ້ແຫຼະ ໄປໃສກໍມີແຕ່ນ້ຳຈິດນ້ຳໃຈນີ້ແຫຼະພີ່ນ້ອງ. ຄືນ້ອງເພິ່ນກັບມາລາວນີ້ຄືແນວນີ້ພີ່ນ້ອງເອີຍ ກໍໄດ້ເນາະ ໄດ້ຄົນລາວເພິ່ນຕ້ອນຮັບ ຄົນທີ່ຈຳນ້ອງໄດ້ ໂອ້ຍ ເພິ່ນເອົາຂອງມາຫຍັງ ມາເອົາໃຫ້ນ້ອງພີ່ນ້ອງເອີຍ ມາມອບໃຫ້ນ້ອງຫຼາຍຄົນ ນັບແຕ່ຂອງຢູ່ຂອງກິນຂອງໃຊ້ພີ່ນ້ອງເອີຍ. ນີ້ແຫຼະ ເຂົາວ່າຄົນໃດທີ່ສ້າງຄວາມດີໃຫ້ຄົນລາວ ສ້າງຄວາມມີຊື່ສຽງໃຫ້ຄົນລາວ ເປັນປະໂຫຍດຕໍ່ຄົນລາວເຮົາ ເປັນປະໂຫຍດຕໍ່ປະເທດຊາດບ້ານເມືອງເຮົາ ສ້າງຊື່ສຽງໃຫ້ບ້ານເມືອງເຮົາ ໂອ້ຍ ຜູ້ໃດຊິບໍ່ຢາກສະໜັບສະໜູນເນາະພີ່ນ້ອງເນາະ. ມີຜູ້ຫຼັກຜູ້ໃຫຍ່ມາສະໜັບສະໜູນແບບນີ້ ໂອ້ຍ ດີອົກດີໃຈແທນນ້ອງເພິ່ນເດ້ພີ່ນ້ອງເອີຍ. ເພາະວ່ານ້ອງກໍເປັນຕົວນ້ອຍໆ ນ້ອງຕົວນ້ອຍໆເນາະ ນ້ອງທິດາລາວ ໂອ້ ເປັນຕາຮັກພີ່ນ້ອງ ເປັນຕາຮັກຕາແພງເນາະ. ນ້ອງຄົງຊິໄດ້ໄປໄກພີ່ນ້ອງ ນ້ອງຄົງຊິໄປໄກ ພີ່ນ້ອງຊັບພອດ ສະໜັບສະໜູນນ້ອງນຳເດີພີ່ນ້ອງເດີ. ເພາະວ່າຄົນທີ່ເພິ່ນບໍ່ທັນຮູ້ ໂອ້ຍ ນ້ອງທິດາລາວເປັນໃຜ ພີ່ນ້ອງເຂົ້າໄປຟັງເພງຂອງນ້ອງເພິ່ນ ໂອ້ຍ ຈະແມ່ນມ່ວນເນາະ ຈະແມ່ນມ່ວນ ຈະຮ້ອງສຽງສົດ ຫຼືອັດ ໂອ້ຍ ສຸດຍອດພີ່ນ້ອງ. ແຕ່ວ່າບ່າວກ້ອງມັກສຽງສົດ ສຽງສົດນີ້ຈະໄພເລາະເນາະ ຈະໄພເລາະ ຍັງບໍ່ໄດ້ແຕ່ງໄດ້ອີ່ຫຍັງເນາະ ສຽງສົດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ກໍຂອບຄຸນຜູ້ຫຼັກຜູ້ໃຫຍ່ປະເທດໄທນຳພີ່ນ້ອງເອີຍ ໄປທາງນັ້ນເພິ່ນກໍອຸ້ມກະຊູ ກໍອຸ້ມກະຊູນ້ອງ ສະໜັບສະໜູນນ້ອງ ໂອ້ຍ ພວງມາໄລມີແຕ່ພວງໃຫຍ່ໆ ນ້ອງໄປຂຶ້ນເວທີເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ຖ້າວ່າ ຜູ້ໃດເຮັດໃຫ້ພໍ່ແມ່ພີ່ນ້ອງເພິ່ນຮັກເພິ່ນແພງ ທາງຝັ່ງໄທເພິ່ນຮັກເພິ່ນແພງແລ້ວ ໂອ້ຍ ເພິ່ນຊັບພອດຊ່ວຍເຫຼືອເຕັມທີ່ພີ່ນ້ອງເອີຍ. ແລ້ວນ້ອງກໍຍັງຮ້ອງຍັງລຳເກັ່ງ ທາງພໍ່ແມ່ພີ່ນ້ອງທາງພາກອີສານເຮົາ ເພິ່ນແຮ່ງມັກພີ່ນ້ອງ ຄົນຮ້ອງຄົນລຳເກັ່ງເນາະ ເພາະວ່າເປັນວັດທະນະທຳທີ່ແບບສືບຕໍ່ກັນມາເນາະພີ່ນ້ອງເນາະ ທັງຮ້ອງທັງລຳນີ້ພີ່ນ້ອງ. ແຕ່ວ່າມີເດັກນ້ອຍແບບນີ້ເນາະ ມັກຮ້ອງມັກລຳ ຜູ້ໃດແຫຼະຊິບໍ່ສະໜັບສະໜູນເນາະພີ່ນ້ອງເນາະ. ແຕ່ວ່າບໍ່ມີຄົນຊັບພອດຊ່ວຍເຫຼືອຕ່າງໆນານາ ທັງຮ້ອງທັງລຳນີ້ກໍຄ່ອຍຈາງໄປເດ້ບັດຕານີ້ເນາະ. ອັນນີ້ຕິເນາະພີ່ນ້ອງເນາະ ພໍ່ແມ່ພີ່ນ້ອງທາງຝັ່ງໄທ ທາງເຂດອີສານເຮົາ ເພິ່ນຍັງສະໜັບສະໜູນຊັບພອດຊ່ວຍເຫຼືອນ້ອງເນາະພີ່ນ້ອງເນາະ. ນີ້ແຫຼະນັກຮ້ອງນັກລຳພີ່ນ້ອງເອີຍ ໄປຕໍ່ໄດ້ຍ້ອນມີຜູ້ຫຼັກຜູ້ໃຫຍ່ໃຈບຸນແບບນີ້ແຫຼະ ຊັບພອດຊ່ວຍເຫຼືອເນາະພີ່ນ້ອງເນາະ ໃຫ້ເປັນແຮງກຳລັງໃຈໃຫ້ສິລະປິນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍນະ ແຮງກະຕຸ້ນແຮງຜັກດັນແຕ່ລະຄົນ ສິລະປິນແຕ່ລະຄົນເນາະ ໄປຮ້ອງໄປລຳໄດ້ເນາະພີ່ນ້ອງເນາະ ໄປໄດ້ກໍ ໂອ້ຍ ບາງຄົນນີ້ໄປສ້າງອະນາຄົດນີ້ ດັງທົ່ວຟ້າເດີພີ່ນ້ອງເອີຍ. ບາງຄົນໄປໄດ້ໄກແຮງ ແຮງ ໄດ້ຫວິດທຸກຫວິດຍາກ ຫວິດຄວາມລຳບາກເນາະພີ່ນ້ອງເນາະ ໄດ້ເຮັດເຮືອນເຮັດຊານ ສ້າງບ້ານສ້າງເຮືອນ ຊື້ທີ່ດິນດອນຕອນຫຍ້າໄວ້ໃຫ້ພໍ່ໃຫ້ແມ່ ສ້າງອະນາຄົດຂອງຕົວເອງ ວາງແຜນຮາກຖານຂອງຕົວເອງ ໂອ້ຍ ເຮັດໄດ້ຫຼາຍ. ຖ້າຜູ້ໃດເດີນສາຍທັງຮ້ອງທັງລຳ ພີ່ນ້ອງເອີຍ ໄປຖືກເສັ້ນຖືກສາຍ ຢູ່ໃນກົດລະບຽບ ທາງຜູ້ຫຼັກຜູ້ໃຫຍ່ເພິ່ນວາງໄວ້ ໄປຕາມນີ້ເນາະ ຢ່າອອກນອກลู่ນອກທາງ ທາງຜູ້ໃຫຍ່ ຄົນທີ່ໃຫ້ໂອກາດເຮົາເນາະ ຖ້າວ່າຄົນຊິໄປເປັນສິລະປິນເນາະ ພີ່ນ້ອງເນາະ. ຖ້າເຮົາຢູ່ໄປຕາມບົດຕາມບາດເນາະ ຢູ່ຕາມທີ່ເຂົາເຈົ້າວາງງານວາງຫຍັງ ຖ້າເຮົາບໍ່ອອກລູ່ອອກລອຍເນາະ ພີ່ນ້ອງເນາະ ໂອ້ ໄປໄດ້ໄກແຮງເນາະ ພີ່ນ້ອງເນາະ. ນີ້ແຫຼະຄືນ້ອງທິດາລາວ ເພິ່ນຍັງນ້ອຍຢູ່ພີ່ນ້ອງ ເພິ່ນກໍຍັງແບບ ໂອ້ຍ ຍັງໄປໄດ້ໄກເນາະ ພີ່ນ້ອງເນາະ ອາດຊິດັງທົ່ວໂລກກໍໄດ້ ຖ້າວ່າມີຜູ້ໃຫຍ່ໃຈດີຊັບພອດເນາະ ພີ່ນ້ອງເນາະ. FC ນ້ອງທິດາລາວກໍຫຼາຍແຮງເຂົ້າມາເນາະ ພີ່ນ້ອງເນາະ. ເພິ່ນກໍວ່າມັກຫຼາຍສາຍນີ້ພີ່ນ້ອງເອີຍ ສາຍຮ້ອງສາຍລຳ ໄດ້ຍິນສຽງພິນສຽງແຄນຂຶ້ນມາແລ້ວ ໂອ້ຍ ໃນໃຈນີ້ຄິດຮອດບ້ານເດ້ ຄົນຢູ່ປະເທດນອກກໍໄດ້ ຄົນທີ່ພັດຖິ່ນແດນໄກໄປຢູ່ພຸ້ນແຫຼະພີ່ນ້ອງ ໄປສ້າງຄອບຄົວຢູ່ປະເທດນອກພຸ້ນແຫຼະເນາະ ທາງສະຫະລັດ ບາງຄົນວ່າສ່ວນຫຼາຍໄປຢູ່ທາງນັ້ນເນາະ ພີ່ນ້ອງເນາະ ຫຼືວ່າບາງຄົນໄປເຮັດວຽກເຮັດງານໃນໄຕ້ຫວັນ ເກົາຫຼີນີ້ພີ່ນ້ອງເອີຍ ທາງອິດສະຣາເອວ ໂອ້ຍ ໄດ້ຍິນສຽງພິນສຽງແຄນເນາະ ບ່າວກ້ອງເຂົ້າໄປອ່ານຟັງ ໂອ້ຍ ຈະແມ່ນອີ່ຫຼ້າ ຈະແມ່ນຮ້ອງມ່ວນເດ້ ເຮັດໃຫ້ຄິດຮອດບ້ານຄິດຮອດເມືອງເຮົາເດ້ຫຼ້າເອີຍ ບາງຄົນກໍວ່າເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ຢູ່ໃສຢູ່ໃສ ຄັນໄດ້ຍິນສຽງພິນສຽງແຄນນີ້ ເຮົາຮູ້ເລີຍວ່າເຮົາເປັນຄົນທາງໃດເນາະ ບໍ່ຄົນລາວກໍຄົນໄທພີ່ນ້ອງເອີຍ ຄົນອີສານນີ້ແຫຼະເນາະ. ນີ້ແຫຼະພີ່ນ້ອງເອີຍ ນີ້ແຫຼະ ການທີ່ເຮົາຈະຮູ້ຈັກກັນນີ້ ຄົນມາແຕ່ໃສ ເປີດເພງຂຶ້ນມາ ສຽງພິນສຽງແຄນຂຶ້ນມາຕິ ຊິຮູ້ເລີຍວ່າເປັນຄົນທາງໃດເນາະ. ນີ້ແຫຼະພີ່ນ້ອງເອີຍ ວັດທະນະທຳສຽງພິນສຽງແຄນເຮົານີ້ ຖ້າວ່າມັນຖ່າຍທອດໄດ້ທົ່ວໂລກ ໄປໄກ ແລ້ວເພິ່ນຮັບຮູ້ ເຮົານີ້ຄົງຊິສະບາຍໄປພີ່ນ້ອງເອີຍ. ຍ້ອນອີ່ຫຍັງ? ຍ້ອນວ່າເປັນເອກະລັກຂອງບ້ານຂອງເມືອງຊຸມເຮົາເນາະ ຂອງໄທຂອງລາວເນາະ ທີ່ພາກັນຮັກສາວັດທະນະທຳ ສຽງພິນສຽງແຄນ ສຽງດົນຕີອີສານເນາະ ພີ່ນ້ອງເນາະ ເວົ້າຈັ່ງຊີ້ ດົນຕີລາວເຮົານີ້ພີ່ນ້ອງ ທີ່ພາກັນອະນຸລັກໄວ້ພີ່ນ້ອງ. ຄືໃນລາວເຮົານີ້ມີການເຮັດຂອກເຮັດແຄນຂາຍໄດ໋ພີ່ນ້ອງ ທາງອາຈານດົນຕີຕ່າງໆນານາ ເພິ່ນຍັງມີຄົນຊັບພອດຊ່ວຍເຫຼືອ ກໍຄືພໍ່ແມ່ພີ່ນ້ອງຄົນລາວເຮົາ ແລະກໍພີ່ນ້ອງຄົນໄທເຮົາທີ່ຍັງຊັບພອດຊ່ວຍເຫຼືອ ຄົນທີ່ເພິ່ນຮູ້ຈັກກັນ ໂອ້ຍ ເພິ່ນມາຊ່ອຍເຫຼືອກັນຫຼາຍໄດ໋ພີ່ນ້ອງ ທີ່ບ່າວກ້ອງຮູ້ ແລະກໍເຫັນມາເນາະພີ່ນ້ອງເນາະ. ແຕ່ວ່າມາສາຍນີ້ນະ ມີແຕ່ຈິດໃຈມ່ວນຊື່ນພີ່ນ້ອງ ມາທັງສຽງເພງສຽງລຳນີ້ ຄືນ້ອງທິດາລາວ ແລະກໍມີອີກເດັກນ້ອຍຫຼາຍໆຄົນເນາະພີ່ນ້ອງເນາະ ທີ່ຍັງບໍ່ໄດ້ຮັບໂອກາດຄືນ້ອງເນາະ ແຕ່ວ່ານ້ອງໄດ້ຮັບໂອກາດແລ້ວ ນ້ອງຄົງຊິເຮັດດີທີ່ສຸດເນາະພີ່ນ້ອງເນາະ. ເຮົາຄົງໃຫ້ກຳລັງໃຈນ້ອງໄດ້ດີທີ່ສຸດຄືກັນເນາະພີ່ນ້ອງເນາະ ກັບຄົນທີ່ມີຄວາມສາມາດ ເວົ້າຈາມ່ວນ ແລະກະມາລະຍາດດີຄືນ້ອງທິດາລາວເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ທັງຝັ່ງໄທຝັ່ງລາວ ຝ ຝາກຕິດຕາມໃຫ້ກຳລັງໃຈບ່າວກ້ອງນຳເດີພີ່ນ້ອງເອີຍ FC ນ້ອງທິດາລາວເນາະພີ່ນ້ອງເນາະ. ເປັນສິລະປິນຕົວນ້ອຍທີ່ໄປເດັ່ນໄປດັງຂ້າມຝັ່ງໂຂງເນາະພີ່ນ້ອງເນາະ ໄປດັງຢູ່ຝັ່ງໄທ ໄດ້ຮັບໂອກາດຈາກຜູ້ຫຼັກຜູ້ໃຫຍ່ຝັ່ງໄທ ຈາກພໍ່ໆແມ່ໆທີ່ເພິ່ນມັກສຽງພິນສຽງແຄນ ມັກນ້ຳສຽງຂອງນ້ອງທິດາລາວເນາະພີ່ນ້ອງເນາະ. ເປັນຄົນດຽວເທົ່ານັ້ນທີ່ແບບອາຍຸຍັງນ້ອຍ ແລະໄປເດັ່ນໄປດັງຢູ່ປະເທດໄທເນາະພີ່ນ້ອງເນາະ. ນ້ອງທິດາລາວເນາະພີ່ນ້ອງເນາະ. ເອົາ ພີ່ນ້ອງ ມື້ນີ້ກໍປະມານນີ້ ຂອບໃຈຫຼາຍໆເດີ ຂອບຄຸນຫຼາຍໆ ພີ່ນ້ອງຝັ່ງໄທຝັ່ງລາວເຮົາເນາະ ຝາກຊັບພອດຊ່ວຍເຫຼືອເນາະ ສະໜັບສະໜູນນ້ອງທິດາລາວນຳກັນເດີພີ່ນ້ອງເດີ.